ຕົ້ນຢາງ. ໂອ້ ຄົນຫຼາຍອີ່ຫຼີມື້ນີ້ ເພາະວ່າມື້ເລກອອກເພິ່ນມາຂໍພອນເນາະ ມາຈູດທູບຈູດທຽນ ຄົນຫຼາຍໆ ພີ່ນ້ອງ. ນີ້ຕົວທາດ. ເພິ່ນປະຈຳການຍາມ ເພິ່ນເວົ້າວ່າ ບະຫຍັງກໍໄດ້ຜົນໄດ້ ວັດນີ້ ເພິ່ນວັດອັນນີ້ແຫຼະ ວັດສັກສິດ. ແຕ່ກ່ອນແຕ່ເກົ່າລະເປັນວັດ ແຕ່ກ່ອນແຕ່ເກົ່າລະໄດ້ຍິນຜູ້ເຖົ້າເພິ່ນເວົ້າວ່າວັດຄົນບັງບົດໄດ໋ ທ່ານຜູ້ຊົມ ແມ່ນບໍ່? ຄົນບັງບົດ ຊຸມື້ນີ້ບໍ່ເຫັນເພິ່ນ ມີແຕ່ເພິ່ນເປີດກວ້າງລະໃຫ້ຄົນເຮົາທຳມະດາໄປຟັງສາເນາະ. ນີ້ ອັນນີ້ແມ່ນຜູ້ປະຈຳການຊາວບ້ານເພິ່ນເນາະ. ດຽວນີ້ກໍຍັງສັກສິດຢູ່ຄືເກົ່າ ທ່ານຜູ້ຊົມ. ຖ້າວ່າເຫັນຄລິບກໍຕິດຕາມມາຊົມ ຫຼືວ່າຢາກບະຫຍັງເຮັດຫຍັງກໍມາແຂວງຄຳມ່ວນເຮົາ ກໍຄືທາດມຸກພອນເດີ. ຢ່າງນັ້ນລະ ວັນທິດກີ້ນີ້ຫຼາຍບໍ່ ເພິ່ນວ່າ ຕ່າງແຂວງກໍຫຼາຍເນາະ ຕ່າງແຂວງກໍມາຫຼາຍເນາະ. ແມ່ນແຫຼະ. ສ່ວນຫຼາຍເຂົາເຈົ້າບະຫຍັງກໍພໍໄດ້ຜົນຢູ່. ໄດ້ແລ້ວ ເພິ່ນມາແກ້ເນາະ. ແມ່ນແຫຼະ. ໄດ້ຜົນແລ້ວເພິ່ນມາແກ້ ເພິ່ນກໍມາແກ້. ເດ້ ບໍ່ຕ້ອງແກ້ກັບໄມ້ເກົາຢາ. ບາງຄົນກໍຖືກເລກເດ້ ເຂົາເຈົ້າເວົ້າເດ້. ຜູ້ລາງຄົນກໍຖືກ. ຄົນກໍຖືກເລກ. ໂອ້ ເຂົາເຈົ້າມາຫຼາຍເດ້ ເຂົາເຈົ້າໄດ້ກໍໄດ້ 100 ກວ່າ. ຕົ້ນຢາງ. ໂອ້ ຄົນຫຼາຍອີ່ຫຼີມື້ນີ້ ເພາະວ່າມື້ເລກອອກເພິ່ນມາຂໍພອນເນາະ ມາຈູດທູບຈູດທຽນ ຄົນຫຼາຍໆ ພີ່ນ້ອງ. ນີ້ຕົວທາດ. ຖ້ຳເມືອງພອນກໍເປັນວັດໜຶ່ງທີ່ວ່າຕັ້ງຢູ່ໃສ ຕັ້ງຢູ່ແຂວງຄຳມ່ວນ ກໍເປັນຖ້ຳທີ່ວ່າເກີດນີ້ວ່າຫຼາຍສະຕະວັດຫຼາຍພັນປີມາແລ້ວເນາະ. ກໍເປັນທາດມຸກພອນ ກໍເປັນທາດບັງບົດເນາະ. ບຸກຄົນທີ່ວ່າເປີດແຫຼ່ງທ່ອງທ່ຽວແລ້ວເພິ່ນກໍບໍ່ໄດ້ໃສ່ຊື່ເນາະ. ຄວາມຈິງແລ້ວບຸກຄົນຊາວບ້ານເພິ່ນຮູ້ເນາະ ຜູ້ເຖົ້າຜູ້ແກ່ເພິ່ນເນາະ ທາດຄົນບັງບົດ ແຕ່ວ່າຢາກບະຫຍັງ ຢາກບະຢາກບົນຫຍັງກໍໄດ້ຜົນ. ແຕ່ວ່າຖ້ຳນີ້ກໍ ຖ້ຳພະຈັນກັບນາງຈັນເນາະ. ອັນນີ້ກໍຄືທາດບັງບົດ ເມືອງບັງບົດ ແຫ່ງສັກສິດໃນບັນດຸງບັນດານເນາະ ໃນເມືອງບາດານຂອງແຕ່ກ່ອນ ຫຼາຍສະຕະວັດຫຼາຍພັນປີມາແລ້ວເນາະ ທ່ານຜູ້ຊົມ. ເອົາ ເລີ່ມເຂົ້າທາດເນາະ. ໂຕນີ້ຖ້າວ່າໃຜຢາກໃສ່ຂັນນີ້ກໍໃສ່ ເຂົ້າໄປທາດເມືອງພອນ ທາດເມືອງບັງບົດ ມີຄົນມາແກ້ບະແກ້ບົນບໍ່ຂາດ ທຸກແຂວງທຸກບ້ານທຸກເມືອງເນາະ. ຮອດພີ່ນ້ອງຊາວໄທເຮົາກໍມາ ຖ້າວ່າບະໄດ້ບຸນໄດ້ຜົນແລ້ວເພິ່ນກໍມານີ້ ເຫັນບໍ່ລົດເພິ່ນນີ້. ໂອ້ ຄົນຫຼາຍມາ. ອັນນີ້ຄືທາດນີ້ ບໍລິເວນໃນຕົວວັດເດີ ອັນນີ້. ປ້າຍລົດນະຄອນຫຼວງວຽງຈັນເດີນີ້ ນີ້ຄັນນີ້ເພິ່ນມາ ນະຄອນຫຼວງວຽງຈັນ. ໂຕນີ້ມາແຕ່ແຂວງຄຳມ່ວນອັນນີ້ເນາະ. ບໍລິເວນໃນຕົວເດີ່ນວັດນີ້ ເພິ່ນມາແກ້ບົນເນາະ. ຈະມີຮູບປັ້ນອົງລືສີອັນນີ້ ນີ້. ໂຕນີ້ບໍລິເວນລານນອກ ແຕ່ວ່າມີແຕ່ຕົ້ນໄມ້ ຕົ້ນຍຸງ ຕົ້ນຢາງ ແຕ່ບໍ່ໃຫ້ຕັດ. ຖ້າວ່າຕັດແລ້ວມີສິ່ງເປັນໄປເນາະ ແລ້ວກໍຄວາມເຊື່ອຂອງບຸກຄົນເນາະ. ແຕ່ວ່າໂຕນີ້ປະຕູທາງເຂົ້າ ແຕ່ວ່າເພິ່ນກໍບໍ່ໃຫ້ຕັດ ມັນເປັນແຫຼ່ງທ່ອງທ່ຽວເນາະ. ອັນນີ້ບໍລິເວນດ້ານນອກເນາະ ທີ່ວ່າລານຈອດລົດໃຫຍ່ເນາະ ທີ່ວ່າແຂກມາຫຼາຍ. ອັນນີ້ເປັນຜາຊ້າງທາງຖ້ຳຕາປູເນາະ ໂຕນີ້ກໍຄືຮູບຊ້າງ ກໍຄືທາງໜ້ານີ້ເນາະ. ອັນນີ້ທາງໄປທາດເມືອງພອນ ໂຕນີ້ກໍແມ່ນທາງມາ ທາງເຂົ້າໄປຖ້ຳພະຈັນ ໂຕນີ້ກໍໄດ້. ເມືອບໍ່? ກັບບ້ານເນາະ ກັບບ້ານໄດ້ບໍ່ນີ້ເນາະ? ໄປ ໄປກັບ ຄ່ຳແລ້ວ ຄ່ຳລະ. ປ້າ ແຕ່ງົວໄລ່ກັນ ຄວາຍໄລ່ກັນໄປ. ມາເອົາຢູ່ເບາະພີ້ລະ. ເອົາ ໝົດໄວແທ້. ແບັດມັນເສື່ອມ. ເອົາ ນີ້ ໄປຫາເຂົາເຈົ້າ ເຂົາບໍ່ເອີ້ນໄປນັ່ງຈັກໜ້ອຍ. ຄ່ຳແລ້ວ ໄຂ່ເອົານຳເບາະ.